ເຈົ້າຂຸດເອົາຂຶ້ນມາຈາກພື້ນດິນ ເປັນ ໂອ້ ພຸ້ນແລ້ວ ມາບາດນີ້ຮອດຮອບເຮົາ ໂອ້ ສີສັນສົດໃສ ຂາລາຍແບບສົດໆ ພີ່ນ້ອງ. ແມ່ນ ໄປຫາໝໍ ໃຫ້ໝໍອະທິບາຍ. ເບິ່ງດູ ຈັບເບິ່ງດູ ນີ້ພີ່ນ້ອງ ມັນຈະຄືວ່າຢາກຄົດໆ ໜ້ອຍໜຶ່ງ ບໍ່ນ້ອຍເລີຍແຫຼະ ນີ້ແມ່ນບໍ່ໂທນີ້? ເອົາຕາມແຜ່ນຟິມເອັກຊະເຣເນາະ ກະຖືວ່າກະຈອດແລ້ວ ທັງຈອດເນາະ ແຕ່ວ່າເພິ່ນກະຢາກໃຫ້ຢູ່ປະມານ 9 ເດືອນ ຕອນນີ້ກະ 6 ເດືອນ ໜ້າຈະ 6 ເດືອນແລ້ວເນາະລຸງເນາະ 6 ເດືອນ ແຕ່ວ່າບ່າວຕຽງຄິດວ່າຢາກໃຫ້ມັນຢູ່ທີ່ກ່ອນເຂົ້າໂຮງຮຽນຫັ້ນນະ. ສຽງລົງ ເອົາພັດລົມໄປໃສເນາະບາດນີ້. ຍາມນີ້ເຂົາເຈົ້າກໍຊິຫາເຫັດເນາະ ມາຂາຍເນາະ. ຫາເຫັດຫາໜໍ່ໄມ້. ວຽກແຕ່ ແຕ່ລະມື້ ຫາກິນຫາຢູ່. ໂອ້ ຊິໄດ້ໄປຂໍປາສົ້ມນຳແມ່ຄ້າຮ້ານອີກບໍ່ງວດນີ້? ຊື້ແລ້ວ. ເພິ່ນຊິຊັບພອດເບິດປີເລີຍໃດ ເບິດລະຢາກລະມາເອົາ ເພິ່ນເວົ້າ ແມ່ຄ້າຮ້ານນະ. ຍັງຢູ່ ກິນເຂົ້າມື້ເບິດກ່ອນ. ບໍ່ ໄປພີ່ນ້ອງ ເດີນທາງຕໍ່ສູ່ເມືອງທ່າແຂກເນາະ ກັບເສັ້ນທາງເລກທີ 12. ເບິ່ງຫີນ ຫີນເປັນຫີນທີ່ເຂົາເຈົ້າຂຸດເອົາຂຶ້ນມາຈາກພື້ນດິນ ເປັນບໍລິສັດຈີນເນາະ ທີ່ເຂົາເຈົ້າມາຂຸດຄົ້ນ ແຕ່ບໍ່ຮູ້ວ່າເພິ່ນເອົາໄປເຮັດຫຍັງໃດ ບໍ່ໄດ້ຂໍມາເຮັດກຳແພງນີ້ເນາະ ໃຫ້ເພິ່ນປາດ 20 ເປີເຊັນ ເອີຍ 20 ເຊັນຫັ້ນນະ ເຮັດກຳແພງຄັກເດ້. ລົດໂດຍສານຊື່. ໄປ ເຂົາເຈົ້າກຳລັງເກດທາງ ເຫັນບໍ່? ເຂົາເຈົ້າຄູນທາງຂຶ້ນ ບັດນີ້ເຂົາເຈົ້າເກດ ເຂົາເຈົ້າໂລກໍຄັກແລ້ວບັດນີ້ຮະ ນີ້ ເບິ່ງເຂົາເຈົ້າລົງແຕ່ຫີນປົນດິນອັນນີ້ເລີຍ ລົງຢ່າງໜາ. ໂອ້ ອີກທາງພີ້ເຂົາເຈົ້າລົງແລ້ວທາງນີ້ ຍັງລໍແຕ່ໂລ. ແລ້ວເຂົາເຈົ້າໂລແລ້ວມັນກໍຊິເປັນແບບຊີ້ ເຈົ້າປັບແລ້ວເນາະ ປັບພື້ນທີ່ລະ ຊິງ່າຍຂຶ້ນ. ໜ້າຈະຍັງເອົາມາຖົມຕື່ມອີກນີ້. ໂອ້ ເຫັດຫຼາຍແທ້ເຮີ້ຍ. ໃສ? ເຫັດດິ ເຫັດດິນ ມີແຕ່ເຫັດດິນ ເຫັດດິນອອກຫຼາຍແຮງ. ເອົາ ອີກຈັກໜ້ອຍທີ່ເຮົາກໍຊິໄດ້ທ່ຽວທາງງາມລະ. ດຽວໄປເຫັດ ກະເຫັດໄອ້ລູກ ກະດຽວວ່າເຫັດບໍ? ກະດຽວວ່າເຫັດ ເຫັດເອົາຂົ້ວຜັກກິນນະ. ເຄີຍກິນແຕ່ຂົ້ວຜັກ ກິນບໍ່? ແມ່ຂົ້ວເຫັດນີ້ກິນເດ້ ເຫັດອັນນັ້ນ ເຫັດເຂັມຫັ້ນເດ້ ເຫັດຖົງ ເຫັດຖ້ວຍ. ເພິ່ນໜ້າຈະເອົາຄູສ່ຳນີ້ເນາະ ເພິ່ນກໍຊິເກດ. ໂອ້ ສູງແທ້. ເອົາສູງອີ່ຫຼີເດ້ ເຈົ້າຄູນຂຶ້ນຈາກທາງຕົວເກົ່າສູງແຮງ ນ້ຳຈັ່ງບໍ່ຖ້ວມ. ນັ່ງໂຕະເກົ່າ. ໂຕະເກົ່າກໍໄດ້ ໄປ ສັ່ງເລີຍລູກ. ເອົາລູກ ນັ່ງເລີຍ ນອນແທ້ ເຈົ້າແວະກິນເຝີຢູ່ຮ້ານປູເຊິນ ພີ່ນ້ອງເອີຍ ຕົວເມືອງທ່າແຂກ. ເຝີຂາລາຍ ມາ ເຝີຂາລາຍແຊບໆ ຈັກບາດໜຶ່ງ. ໂອ້ ເສຍດາຍມາບໍ່ທັນມື້ກີ້ນີ້. ສາວນັກຮຽນອອກໄປມື້ກີ້ນີ້. ຜູ້ງາມນະ. ໂອ້ ສອງຄົນ ມາບໍ່ທັນ ໜ້ອຍດຽວ ຈອດລົດແລ້ວເຂົາເຈົ້າອອກລະ. ຈອດລົດແລ້ວພໍດີເຂົາເຈົ້າອອກ. ວ້າຍ ເສຍດາຍແທ້ວ່າ. ຂ້ອຍເອົາເຝີຂາລາຍ. ຊິເອົາຫຍັງສັ່ງ? ເບິ່ງລູກ ໄປອ່ານເບິ່ງຢູ່ຫັ້ນ ຢູ່ເມນູຫັ້ນ ໄປ. ໂອ້ ພຸ້ນແລ້ວ ມາບາດນີ້ຮອດຮອບເຮົາ. ໂອ້ ສີສັນສົດໃສ ຂາລາຍແບບສົດໆ ພີ່ນ້ອງ. ນີ້ ປາດ ຄືຊິໄດ້ພິເສດຕື່ມເນາະ. ພິເສດຕື່ມ. ລູກຊີ້ນແຊບເດີລູກ ລູກຊີ້ນນີ້ ລູກຊີ້ນແຊບແຮງ. ແນ່ ເບິ່ງເດີ ຊີມລູກຊີ້ນກ່ອນ. ແຕ່ວ່າຮ້ານເພິ່ນນີ້ຕ້ອງມາຢູ່ໃນໂມງຂອງເພິ່ນ ເພາະວ່າມັນຈະເບິດເນາະ ລູກຄ້າເພິ່ນຫຼາຍ ມັນຈະເບິດ. ຕ້ອງມາຊ່ວງໄລຍະຕອນເຊົ້າ ແລ້ວກະຕອນ 11 ໂມງປະມານນີ້. ໝີ່ເຫຼືອງ. ໂຕນີ້ໝີ່ເຫຼືອງບໍ່? ໃສ່ຊີມເບິ່ງ ໃສ່ໝີ່ເຫຼືອງ. ໝີ່ເພິ່ນເຮັດເອງ. ລອງຊີມເບິ່ງດູ ໝີ່ເຫຼືອງ ແຕ່ວ່າເສັ້ນເພິ່ນເຮັດເອງເດ້. ເອົາມາເບິ່ງດູ. ເບິ່ງກ່ອນພີ່ນ້ອງ. ເສັ້ນໝີ່ແບບຊີ້ເນາະ. ຊີມໝີ່ເຫຼືອງ. ເຫຼືອງແທ້ ເຫຼືອງ ເຫຼືອງ. ເປັນອະໄລ? ຕ້ອງເຫຼືອງ. ອັນນີ້ກໍຊີມເບິ່ງ. ຊີມເບິ່ງດູ. ໝູກອບ. ໝີ່ເຫຼືອງໝູກອບຕົວນີ້ນະ. ປາດໂທ້ ເບິ່ງ ເບິ່ງ ພິເສດເດ້ນີ້ ເບິ່ງເສັ້ນ. ໂອ້ຍ ດີແຕ່ບໍ່ມີກະດູກທັບເສັ້ນເນາະ ກະດູກທັບເສັ້ນວ່າຊັ້ນ. ອັນນີ້ຊີ້ນເຕັງເສັ້ນ ອັນນີ້ ເປັນໃດໄຊ ກິນລະ. ຜູ້ແອ່ວມາຄືຜູ້ກາງນີ້ໄດ໋ ຜູ້ນີ້ໄດ໋ແອ່ວມານະ. ຢາກໃຫ້ອ້າຍ ຢາກໃຫ້ອ້າຍມາຊີມ ເພິ່ນວ່າ. ອ້າຍ ຢາກໃຫ້ອ້າຍມາຊີມແຮງ. ຮະ ບໍ່ແລ້ວ ອັນນີ້ເຮົາຊິເຮັດໃໝ່ເດ້ ອັນນີ້ຂອງອີຫຼ້າເດ້. ຂອງອ້າຍນີ້. ແມ່ນຫວາ? ຂອງນ້ອງເພິ່ນເຮັດໃຫ້. ບໍ່ທັນໄດ້ຫິວ. ຍັງບໍ່ທັນໄດ້ຫິວ. ຕົວນີ້ຂອງນ້ອງລູກ ຂອງນ້ອງ. ພີ້ ລຸ້ນແບບຊີ້ຂອງລຸງຫາ ເຂົາແຕ່ບໍ່ໃສ່ນັ້ນ. ບໍ່ທວງເລີຍ. ກໍຄິດວ່າຊີ້ນຢູ່ກອງນັ້ນ. ຄິດວ່າຊີ້ນຢູ່ກອງນະ. ເອົາ ຖ້າແປັບໜຶ່ງລູກ ຖ້າແປັບໜຶ່ງ ເພິ່ນໄປລວກຊີ້ນໃຫ້ໃໝ່. ໂອ້ ຂອງອ້າຍນ້ຳເດ້ນີ້ ມີແຕ່ເສັ້ນ. ມີອັນໃດ? ດຽວຕອນນີ້ບ່າວຕຽງຄຳກຳລັງພານັດໂທນີ້ໄປເອັກຊະເຣເບິ່ງແຂນເພິ່ນຄືນ ຫຼັງຈາກທີ່ຜ່າຕັດໄດ້ປະມານ 6 ເດືອນ. ກໍຊິໄປເອັກຊະເຣເບິ່ງວ່າກະດູກມັນເຂົ້າທີ່ເຂົ້າທາງ ແລ້ວກໍຈະສາມາດເອົາເຫຼັກອອກໄດ້ແລ້ວຫຼືບໍ່ເນາະ. ກໍຕ້ອງໄດ້ ຖ້າເອົາເຫຼັກອອກໄດ້ແລ້ວກໍຄືຕ້ອງໄດ້ເຈັບອີກບາດໜຶ່ງ ຕ້ອງເຈັບ ຜ່າເອົາເຫຼັກອອກກະຄືຊິບໍ່ເຈັບຄືຕອນທີ່ມາຜ່າຕັດໃນຄັ້ງທຳອິດ. ໂອ້ ເພິ່ນກຳລັງຊິຄູນທາງ ຕອນນີ້ເພິ່ນເຮັດຄອງລະບາຍນ້ຳສູງຂະໜາດເລີຍ. ເສັ້ນທາງໄປອອກສູ່ໂຮງຮຽນເຕັກນິກວິຊາຊີບ ແລ້ວກະອອກໄປດ້ານໜ້າໂຮງໝໍແຂວງຄຳມ່ວນ ເພິ່ນກຳລັງເຊດທາງໃໝ່. ລູກ ລົງ. ເອົາລົງມາລູກ. ມື້ນີ້ໄດ້ເວລາຈະໄດ້ມາກວດຄືນ. ຄັນເພິ່ນວ່າໂອເຄ ພ້ອມທີ່ຈະເອົາເຫຼັກອອກ ພ້ອມບໍ່ລູກ ພ້ອມບໍ່? ພ້ອມແລ້ວບໍ່? ຄັນເວົ້າແບບອາຈານແຫຼະ ບໍ່ພ້ອມກໍໃຫ້ພ້ອມ. ແຕ່ວ່າເຮົາກໍເອົາອອກຫັ້ນແຫຼະເນາະ ດີທີ່ສຸດເນາະ. ເດ້ ກຳລັງໃຈເພິ່ນ ມາໃຫ້ກຳລັງໃຈອ້າຍ. ໄປ ດຽວເຮົາໄປຂຶ້ນແຜນຂໍເອັກຊະເຣກ່ອນເນາະ. ດຽວຜົນອອກມາຈັ່ງໃດ ດຽວບໍ່ຕຽງຊິມາລາຍງານໃຫ້ພີ່ໃຫ້ນ້ອງໄດ້ຮັບຊາບເນາະ. ແມ່ນ ໄປຫາໝໍ ໃຫ້ໝໍອະທິບາຍ. ເບິ່ງດູ ຈັບເບິ່ງດູ. ນີ້ພີ່ນ້ອງ ມັນຈະຄືວ່າຢາກຄົດໆໜ້ອຍໜຶ່ງ ບໍ່ນ້ອຍເລີຍແຫຼະນີ້ນະ. ແມ່ນບໍ່ໂທນີ້? ຄົດແມ່ນບໍ່ລູກ? ບ່ອນຕົວນີ້ມັນຍິງເຂົ້າຈັ່ງຊີ້ເນາະ. ເບິ່ງຄືມັນຄົດ ຄົດອອກ. ລູກເຄີຍຍໍໜັກບໍ່? ບໍ່. ຮະ? ບໍ່. ບໍ່. ສ່ວນຫຼາຍກໍມີແຕ່ໃຊ້ຕອນປິດຮ້ານຊ່ວຍແມ່ນະ. ປິດຮ້ານຕອນເຮັດແນວໃດ? ປິດຮ້ານກໍດຽວໃຊ້ແຂນຂວາ. ແຂນເຄື່ອງ. ໄປ ດຽວໄປຫາໝໍກ່ອນ. ຫາໝໍກ່ອນ. ຢາກຄົດໆ ແຕ່ວ່າດຽວລໍຟັງເບິ່ງທ່ານໝໍເພິ່ນອະທິບາຍໃຫ້ຟັງກ່ອນພີ່ນ້ອງ ວ່າເປັນຈັ່ງໃດ ກະດູກມັນຈອດຄັກແລ້ວບໍ່ ຫຼືວ່າສາມາດເອົາອອກໄດ້ແລ້ວບໍ່ເນາະ. ດຽວລໍຟັງ ດຽວບໍ່ຕຽງຄຳມາເລົ່າໃຫ້ຟັງຕາມ. ຮຽບຮ້ອຍ ບັດນີ້ຟັງທ່ານໝໍເພິ່ນບອກໄດ້ເຮີ້ຍ ເດີ. ບໍ່ແມ່ນຊິງຸບໆໆໆຢູ່ ອັນຕະລາຍ. ເອົາ ຕາມແຜ່ນຟິມເອັກຊະເຣເນາະ ກະຖືວ່າກະຈອດແລ້ວ ທັງຈອດເນາະ ແຕ່ວ່າເພິ່ນກະຢາກໃຫ້ອັນ ຢູ່ປະມານ 9 ເດືອນ ຕອນນີ້ກໍ 6 ເດືອນ ໜ້າຈະ 6 ເດືອນແລ້ວເນາະລຸງເນາະ 6 ເດືອນ. ແຕ່ວ່າບໍ່ຕຽງຄິດວ່າຢາກໃຫ້ມັນຢູ່ທີ່ກ່ອນເຂົ້າໂຮງຮຽນຫັ້ນນະ ຍັງອີກ 2 ເດືອນ ອີກ 2 ເດືອນ 3 ເດືອນກໍເຂົ້າໂຮງຮຽນແລ້ວ ເຮົາກໍຊິ ໜ້າຈະເດືອນ 7 ເດືອນ 8 ຈັ່ງຊິມາເອົາອອກ ແລ້ວກໍພັກອີກໜ້ອຍໜຶ່ງ ພັກອີກໜ້ອຍໜຶ່ງ ແລ້ວກໍຈັ່ງໄດ້ເຂົ້າໂຮງຮຽນເນາະ. ຢ່າງໜ້ອຍນີ້ ການຜ່າຕັດເອົາອອກອີກນີ້ກໍ ມັນກໍຕ້ອງໃຊ້ເວລາພັກຟື້ນບໍ່ຕ່ຳກວ່າອາທິດ 2 ອາທິດຫັ້ນນະ ກໍໜ້າຈະຢ້ານເພິ່ນຊິໄປໂຮງຮຽນບໍ່ທັນ. ເອົາ ດຽວເຮົາເດີນທາງໄປຫາແມ່ກ່ອນເນາະ ບັດນີ້ ໄປ. ໂອ້ ຄົນດັງ ມຸກຊ້າຍມາກວ່າ ໄປທ່ຽວເລີຍ ພໍດີແລ້ວ ເອົາ ຄ່ອຍເອົາ ເອົາແປັບຊີ ນະ ເຈົ້າ ເຈົ້າບໍ່ຂາຍບໍ່ດຽວນີ້? ມີເດ້. ຢາກເອົາເງິນໃຫ້ຕື່ມກໍບໍ່ຢາກເອົາເນາະ. ຂ້ອຍຄຽດແລ້ວບໍ່ຊື້ລະຂ້ອຍ. ແຕ່ວ່າບໍ່ ຄັນບໍ່ມັກ ວ່າແມ່ນຫຍັງ ກໍໄດ້ຫວາ. ຖ້າຄັນຊິໄດ້ເງິນ ເຈົ້າຢາກກິນຫຍັງກໍບອກ ຄັນບໍ່ມັກ. ເອົານ້ຳຫຍັງບໍ່ໂທນີ້? ເອົານ້ຳມະພ້າວ. ສົງໄສເດ້? ສົງໄສມີຫຼາຍແລ້ວເນາະ ບໍ່ກິນກໍໄດ້ເນາະ. ເອົານ້ຳແຂງລາວບໍ່? ເອົານ້ຳມະພ້າວຖົງໜຶ່ງ. ໄປຊື້ນ້ຳມະພ້າວຖົງໜຶ່ງ. ອ້າວ ໃຫ້ກິນຟຣີອີກແລ້ວພີ່ນ້ອງເອີຍ ມາລອບໃດລອບນັ້ນ. ເອົາ ໃຫ້ຮັ່ງໃຫ້ມີລູກຄ້າຫຼາຍໆເດີ ຂອບໃຈຫຼາຍໆ. ພາລູກຊາຍມາອັນນີ້ ເອັກຊະເຣແຂນ ເພິ່ນຍັງບໍ່ທັນໄດ້ໃຫ້ເອົາອອກ ເພິ່ນວ່າໃຫ້ມັນຈອດຂ້າງໃນອີກ 2 ເດືອນ. ໂອ້ ມີຫຼາຍຢ່າງຢູ່ໄດ໋ນີ້ເນາະພີ່ນ້ອງນີ້ ໝາກຕອງໃຫຍ່ກໍມີ ໝາກມ່ວງ ໝ້ຽງ. ຕົວນີ້ໂຖຫຍັງຕົວນີ້ຄືວ່າເບິດລະ? ມັນເບິດແລ້ວ. ໂດຍ ຂອບໃຈເດີ ຂອບໃຈຫຼາຍໆ ໄປລູກໄປ ໄປບັດນີ້ກັບ. ໂອ້ ເພິ່ນເອົານ້ຳມະພ້າວໃຫ້ ວ່າຊິຊື້ຊ່ອຍເພິ່ນນັ້ນແຫຼະ ວ່າຊິມາອຸດໜູນ ແຕ່ເພິ່ນກະເອົາໃຫ້ ຂອບມົກຂອບໃຈເພິ່ນຫຼາຍໆເນາະ ແມ່ຄ້າຢູ່ໂຮງໝໍແຂວງຄຳມ່ວນ. ບໍ່ຕຽງມາແຕ່ເທື່ອຢູ່ນີ້ ເພິ່ນກະເອົາໃຫ້ກິນຟຣີທຸກເທື່ອໄດ໋ ຂອບໃຈເພິ່ນຫຼາຍໆ. ໄປ ບັດນີ້ ອອກເດີນທາງຮຽບຮ້ອຍແລ້ວ ແກກະດັງແລ້ວ ແຕຣດັງຮຽບຮ້ອຍ. ບີບດູ ອັນນັ້ນບີບດູ ນັ້ນ ອັນນັ້ນມັນຕາຍ ຈັກແມ່ນອີ່ຫຍັງບໍ່ລະ. ມາຫາໄອ້ນ້ອງເຮົາລະໄຄແດ່ຫັ້ນນະ ໃນການແປງລົດແປງລາງກະດີ ກະຍັງໄຄແດ່. ຂາດກະດັງເຮົາລະເອົານ້ຳມັນມາຢອດໃສ່ ບໍ່ ໄດ້ແລ້ວ. ເອົານ້ຳມັນມາຢອດໃສ່ຊື່ໆ. ມັນດັງແອດໆ ວະ. ມັນດັງບໍ່ວະ? ຍ່າງໄປເອົານ້ຳມັນມາ ໄດ້ແລ້ວເພິ່ນວ່າ. ພວງມາໄລກະອ່ອນ ຍັງມາຫາຊ່າງຢູ່ເນາະ ຄົນຮູ້ມັນກະນັ້ນເດ້ນະ. ເອົາເມືອເລີຍໄດ໋ນີ້. ເອົາໃສ່ບໍ່ ໄປເບິ່ງຕູ້ ບໍ່ໄປເບິ່ງບໍ່? ມັນຄ່ຳແລ້ວ. ຕູ້ໂຕໃດ? ຕູ້ໄມ້ສອງບານຫັ້ນບໍ? ໄປຕໍ່ຢາຈັກເອົາເນາະ. ເບິ່ງຕະຫຼາດໃນນີ້ພີ່ນ້ອງ ບໍ່ແມ່ນທຳມະດາໄດ໋ ລົດ ມິດກໍ ນີ້ເລີຍກະໄດ້ ໂຕນັ້ນນະ. ເບິ່ງລົດຫຼາຍໆ. ໂອ້ ລົດຫຼາຍເນາະ. ລົດຈົນຕິດ ມີຕະຫຼາດນີ້ມາແລ້ວລົດຕິດນະ. ແລ້ວກະລົດກະທ່ຽວມາເສັ້ນນີ້ຫຼາຍອີກ. ເພາະຕະຫຼາດມັນມີແຕ່ຢູ່ນາໂບເດ້. ກໍຄົນຫຼາຍເນາະ. ຫຼາຍ ຫຼາຍແຮງ. ຢ່າພາ ເຫັນບໍ່ຫາ ເບິ່ງແມ່ລູກພຸ້ນນະ ຄົນນະ ເບິ່ງດູ ເດ້ ຂະໜົມຈືນກະມີ ຮອດດອກກະມີ ຍຸບໆ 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 ຢູ່ ໂລຕີ ເບິ່ງດູ ຄົນຫຼາຍເນາະ ມັນອັນນັ້ນເດ້. ອໍ ໂຕ ມັນໄກເດ້. ຊຸມຊົນທາງນີ້ ເຂົ້ານີ້ເບິດແຫຼະ. ຂອງໄທ ມັນພັດຊື້ງ່າຍໄດ໋ ຕະຫຼາດນ້ອຍສ່ຳນີ້ນະໂອນ. ມັນບໍ່ຄືຕະຫຼາດຫຼັກ 3 ຕະຫຼາດຫຼັກ 2 ໄດ໋ ເຫັນບໍ່? ເພິ່ນກໍອອກມານີ້ແຫຼະ ແລ້ວກໍໄປຂາຍແຫຼະ ຕະຫຼາດບ້ານສີວິໄລ. ມັນກໍສະດວກເນາະ ແຖວນີ້ເຂົາກໍມານີ້. ແມ່ນ ແຖວນີ້ມານີ້ເບິດ. ເພິ່ນໄດ້ເຄື່ອງຫຼິ້ນໃໝ່. ໄດ້ໂທນີ້ຢາກໄດ້ປຽນໂນ ບໍ່? ອໍ ເພິ່ນຊ້ອມເຮືອ. ໂອ້ ເພິ່ນຊ້ອມເຮືອ ພີ່ນ້ອງເບິ່ງ. ດຽວໄປເບິ່ງບັນຍາກາດການຊ້ອມເຮືອກ່ອນຈັກໜ້ອຍໜຶ່ງ ກະດຽວເພິ່ນເຮັດຫຍັງ. ທີ່ຈິງແລ້ວເພິ່ນຊ້ອມເຮືອເນາະ. ທາງນີ້ເພິ່ນຊ້ອມເຮືອແລ້ວພີ່ນ້ອງ. ທີມເຮືອ ທີມເຮືອ ເພິ່ນກຳລັງຊ້ອມເຮືອ.